ສະບາຍດີເດີພໍ່ແມ່ພີ່ນ້ອງທຸກຄົນເນາະ. ຫຼັງຈາກດົນແລ້ວບໍ່ໄດ້ຖ່າຍຄລິບເນາະ ໃຫ້ພີ່ນ້ອງເບິ່ງ. ມື້ນີ້ກະເລີຍອອກໄປເກັບໝາກມ່ວງສຸກເນາະພີ່ນ້ອງ. ໝາກມ່ວງກໍຫຼາຍ ມັນເປັນສຸກ. ຝາກຕິດຕາມເດີພີ່ນ້ອງເດີ. ນີ້ສຸກພີ່ນ້ອງ ປາກັນບໍ່ໄຫວ ນີ້ພີ່ນ້ອງ ໜ່ວຍໃຫຍ່ດີ. ເຈເຈ ເອົາໃສ່ນີ້ແລ້ວ ນັ້ນແບບ ສຽງ ບາງຄັ້ງກໍໃສ່ນັ້ນ ໃສ່ລົດ ໃສ່ລົດ. ຈະເຮັດໃຫ້ແຕ່ກົກມ່ວງພີ່ນ້ອງ. ນີ້ພີ່ນ້ອງ ນີ້ສຸກ ໂອ້ ຕົວນັ້ນສຸກດີຂະໜາດ. ແມ່ນເນາະ ໂອ້ ເປັນຕາກອບ. ອັນນີ້ມ່ວງເທື່ອນີ້ແມ່ນບໍ່ແຖວນາວິສະວັນກັນບໍ່? ຕາມໃຫ້ເນາະ. ໂອ້ ໂອ້ ເລະແລ້ວບັດນີ້. ເອົາ ຕົວນີ້ມັນເພີ່ມຂຶ້ນ ກິນມື້ໜຶ່ງບໍ່ໝົດດອກ ຫາແຕ່ຕົວກິນ. ລອງໂຕງ່ວງເດີ. ໜຽວ ເບິ່ງໃຫຍ່ນີ້. ໂອ້ ເປັນຄັກດີເນາະພີ່ນ້ອງ ສີດີພີ່ນ້ອງ. ກຳລັງເລີ່ມເບິ່ງ. ນີ້ພີ່ນ້ອງ ໂອ້ ມີແຕ່ໜ່ວຍງາມໆ ພີ່ນ້ອງ. ໂອ້ ຕົວນີ້ສຸກໝົດກົກເລີຍພີ່ນ້ອງ. ຄືຂອງໃສ່ເລີຍພຸ້ນ ເປັນຫຍັງ? ເປັນປ່າມະມ່ວງເນາະ ທີ່ນີ້ເນາະ ມັນສຸກ ແຕ່ວ່າເຂົາບໍ່ປະຕິບັດ ມັນກໍເປັນປ່າເນາະ. ກໍເປັນສວນ ຝົນຕົກເດີ. ທາງຄົວຢູ່ນີ້ຄືກັນ. ໂຕນັ້ນໜ່ວຍບັກໃຫຍ່. ໂອ້ ໄດ້ຫຼາຍຂະໜາດພີ່ນ້ອງ ນີ້ພີ່ນ້ອງ ໂອ້. ເອົາໄວ້ໃນກະຕ່າຫຼອດຄືເກົ່າພີ່ນ້ອງ. ນີ້ພີ່ນ້ອງ ໄດ້ເຕັມກະຕ່າເລີຍ ຢູ່ເບາະກະຊິມີຄືກັນ. ໄປພີ່ນ້ອງ ກັບບັດນີ້. ຄືຢູ່ບໍ່? ບໍ່ຫຼົ່ນຊ້ຳ. ກິນດິບບໍ່? ເອົາກິນດິບບໍ່? ຫຶ? ແຊບບໍ່? ຂ້າງໜ້ານີ້ບໍ່? ງາມ. ໂອ້ ຕົວນີ້ບໍ່? ງາມສຸດເລີຍ. ນີ້ ຕົວນີ້ແນ່ ກັນອີ່ຫຼີກັນ. ຕົວນີ້ໜ່ວຍໜຶ່ງ ໜ່ວຍໜຶ່ງ. ໂອ້ ງາມ. ພຸ້ນ ມາງາມຂະໜາດ. ໂອ້ ໝາກບັກໃຫຍ່ ບັກໃຫຍ່ເວີຍ. ນີ້ເນາະ. ນີ້ພີ່ນ້ອງ ມາແລ້ວເດີ ຮອດເຮືອນຮອດຊານແລ້ວພີ່ນ້ອງ. ມີໂຕດິບພ້ອມພີ່ນ້ອງ. ມີໂຕດິບພ້ອມ ເອົາໄວ້ກິນສົ້ມ ມາກັບບ່າວໄວ. ສະບາຍດີພີ່ນ້ອງ ມາແຕ່ແກ່ງມ່ວງ. ນີ້ວ່າຢູ່ນາເກົ່າ ຝົນນີ້ເລີຍບໍ່ຕົກເນາະພີ່ນ້ອງ. ຈົບສ່ຳນີ້ກ່ອນເດີຄລິບນີ້ ຄລິບໜ້າພົບກັນໃໝ່ ບາຍບາຍ. ສາທຸ.